ເດັກໝາ ເດັກໝາ ບໍ່ໃຫ້ຢູ່ໃກ້ເລີຍ. ເຊັດ ເຊັດ ໂອ້ ຄັກອີ່ຫຼີນີ້ເນາະ. ມາ ນີ້ ເອົາຊັດນີ້ ເອົາຊັດນີ້ຊັດດຽວພໍ. ຊັດໃດ? ຊັດນີ້ໄດ້ໄໝ? ເອີຍ. ໄປຕົວນີ້. ໄປ ພີ່ນ້ອງເອີຍເນາະ. ນາຍຊ່າງເພິ່ນກະກໍ່ກະຊິຄຸງລະ ຂ້າງນີ້ກະເນາະ ຍັງອີກກ້ອນໜຶ່ງ ພີ່ນ້ອງເອີຍ. ຫາທາງເຈ້ເຮົາກ່ອນ ຈັກເພິ່ນເຮັດຫຍັງ ພີ່ນ້ອງເອີຍ. ໂອ້ຍ. ລ້າງຖ້ວຍບໍ່? ໂອ້ ນີ້ ລ້າງຖ້ວຍຕາກແດດຕິ. ໂດຍ ດອກລູກຊາວນາ ແຂງແກ່ງ ແຂງແຮງ. ມື້ນີ້ບໍ່ໄດ້ອອກດຳນາບໍ່ມື້ນີ້? ບໍ່. ຮະ? ບໍ່. ອອກໄປມື້ເຊົ້ານີ້? ເອົາ ພີ່ນ້ອງເນາະ ທາງນ້ອງນ້ອຍເພິ່ນ ອັນນີ້ກະລ້າງຖ້ວຍໄວ້ພີ່ນ້ອງ ຖ້ວຍເບິດ. ເອົາ ຮ້ອນແທ້ນີ້ເນາະ ຮ້ອນເອົ້າ ແດດພີ່ນ້ອງເອີຍ. ໂອ້ຍ ລ້າງຫຼອນໆເດີ ຄູປັບຮ້າຍເດ້ ຄູປັບລາວແຮ່ງຈອບເຈົ້າຢູ່. ນ້ຳຝົນບໍ່ໃນຖັງອັນນີ້ນີ້? ເອີ ກໍໄດ້ວ່ານ້ຳຝົນ. ກໍເຢັນຢູ່ນ້ຳ. ເຢັນບໍ່? ເປັນຕິດເສຍເນາະ ພວກອັນນີ້ເນາະ ໝາກຫອກໝາກຫຸ່ງ ວ່າແລ້ວມັນດິນຖົມໃໝ່ ປູກຫຍັງໃສ່ກໍຕິດງາມ. ຄັກໆໆ. ມ່ໂຕລາວກໍຍັງດຳບໍ່ດຽວນີ້ກະ? ດຳ. ໂອ້ ລົດຈັກນີ້ອອກໄດ້ບໍ່ ລົດຈັກ? ໄດ້ຢູ່ ກໍນັ້ນແຫຼະ ມັນຄັນຂາດ ທາງນັ້ນກໍພຽງຫົວເຂົ່າ. ເຮົາຈົນອັນນັ້ນດາດແຂ້ງ. ຮະ? ຈົນອັນນັ້ນມາທາງໜ້າມັນດາດແຂ້ງ. ອີຫຍັງດາດແຂ້ງ? ອັນໄປຄິດບ່ອນຢຽບມັນຮ້ອນ. ມັນທາງມັນເປື້ອນແຮງ. ເປັນຂາຕົວສັ່ນບໍ່? ທາງມັນເປື້ອນເດ້. ເປີດໄວ້. ແດດ ແດດ ແດດມື້ນີ້ ຮຽບຮ້ອຍ. ຮ້ອນບໍ່? ແດດມີລົມເນາະ ແດດເນາະ. ແດດມີແດດ ບໍ່ມີລົມນີ້ບໍ່ແຮງເດ້ ເປັນວິນໄດ້ຊ່າງ. ໂດຍ ນີ້ດອກ ມັນທຳມະຊາດຢູ່. ຊ່າງຫວຽດນີ້ ຮ້ອນຢູ່ບໍ່ມື້ນີ້ຊ່າງຫວຽດ? ຮະ? ຊ່າງຫວຽດບໍ່ຮ້ອນດອກ ອົບຢູ່ນະ. ເຂົາເຈົ້າວ່າບໍ່ຮ້ອນ ຊ່າງຫວຽດຢູ່ເທິງ ບໍ່ອົບແຮງຮ້ອນ. ຊ່າງຫວຽດນີ້ທົນໄດ້ ຊ່າງຫວຽດນີ້ ບໍ່ຄືຊ່າງລາວເລີຍ. ຊ່າງລາວຍອມແລ້ວ ຊ່າງລາວ. ຊ່າງຫວຽດແຫຼະ ຮ້ອນ ຊ່າງລາວຍອມ. ເພິ່ນວ່າຫວຽດນີ້ຊູຊີ ເຫັນບໍ່ມາວານນີ້ ຊູຊີບໍ່? ທວງໜີ້ທວງສິນເນາະ. ທວງໜີ້ທວງສິນໄດ໋. ໝູ່ບໍ່ໄດ້ຕິດໜີ້ກໍວ່າໝູ່ຕິດໜີ້ຫວຽດນີ້. ໂອ້ຍ ຊ່າງຫວຽດປິດໜ້າເດ້ ຊ່າງຫວຽດ. ຊ່າງຫວຽດ ແຕ່ວ່າຄົນລາວ. ເວົ້ານຳເພິ່ນເບິ່ງດູ ເວົ້ານຳກ້ອງດູ ຊ່າງຫວຽດ. ເວົ້ານຳເພິ່ນເບິ່ງດູ. ຊ່າງຫວຽດນີ້ມີເມຍແລ້ວບໍ່ ຊ່າງຫວຽດນີ້? ຍັງບໍ່ມີເມຍເລີຍ. ຍັງບໍ່ມີບໍ່? ຍັງບໍ່ມີ. ຜົມກໍເວີ ຜົມກໍເວີ ຍັງບໍ່ມີເມຍເລີຍ. ຕັ້ງຍັງບໍ່ເຄີຍມີ ຄືວ່າເຄີຍມີ? ບໍ່ເຄີຍມີເລີຍ. ບໍ່ເຄີຍມີເລີຍບໍ່? ໂອ້ ຕົວະບໍ່ຈັກຊ່າງຫວຽດນີ້. ຄືຊິໂຫດຮ້າຍຂະໜາດ ບໍ່ທັນຊ່ຳນີ້ຍັງບໍ່ມີເມຍ. ບໍ່ຢາກເອົາເນາະ. ສົງໄສມືປາບປືນໂຫດແລ້ວບໍ່ມີເມຍ. ບໍ່ຢາກເອົາເຂົາ. ຍັງບໍ່ຢາກໄດ້. ເອົາ ບໍ່ແມ່ນໄດ້ໃພ້ໄດ້ເຂີຍແລ້ວບໍ່ຢາກ. ຍັງ ນະ ຍັງ ຍັງໄດ້ໃພ້ໄດ້ເຂີຍແລ້ວ ຫວຽດຂີ້ຕົວະ ຫວຽດນີ້. ເນາະ ຂີ້ຕົວະຂີ້ຕົ້ມອີກແລ້ວ ອັນນີ້ຫວຽດອັນນີ້. ອ້າຍ ສູດເລກກໍຍັງຊິວ່າຍັງບໍ່ເຄີຍມີເມຍ ໃຊ້ຂີ້ຕົວະຊາວບ້ານ. ເຈົ້າລູກເຂີຍກໍສອງຄົນລະບໍ່ຈັກ. ໂອ້ຍ ໜ້າກໍບໍ່ເປີດໃຫ້ ຢ້ານແມ່ນ. ໂອ້ຍ ບໍ່ກ້າເປີດໜ້າ. ຮ້ອນ ບໍ່ປິດແຮງຮ້ອນ ເລີຍ. ຜູ້ລຶ້ງເນາະ ຄືເຮົາເຮັດວຽກນີ້ ເຮົາຈົນວ່າຖອດເສື້ອພຸ້ນແຫຼະ ຄັນເຮັດວຽກນີ້ບໍ່ໄດ້ ເຮົາໃສ່ເສື້ອແຂນຍາວເຮັດວຽກ ໃສ່ເສື້ອເຮັດວຽກນີ້ ຖອດແຮງບໍ່ໄຫວເລີຍ. ໂອ້ຍ ຄົນຮັກສາຜິວນີ້ຕາຍນີ້ວຽກ ຝຸ່ນຕິດບໍ່ໄດ້ເດ້ ມືຕິດຈຸ່ມປັບບໍ່ໄດ້. ວຽກໂຕນີ້ສຳຄັນວຽກ. ໂອ້ຍ ເອົ້າ ພີ່ນ້ອງເອີຍເນາະ ຖືວ່າເພິ່ນກຳລັງກໍ່ປະສົມປູນຕື່ມ ພີ່ນ້ອງເອີຍ. ອຶບ ໂອ້ຍ ເພິ່ນຊານນ້ອງນ້ອຍກັນເນາະ. ເບິ່ງ ບ່າວຍາວເພິ່ນຄິດວ່າຊິບໍ່ອອກມາມື້ນີ້ເນາະ ອອກມາຄືເກົ່າ. ເອົາເລກອັນມາໃຫ້ອ້າຍເດີ ອັນ ເຕັມອ້າຍ ເຕັມ. ເອົາເລກມາໃຫ້ອ້າຍແດ່ ອັນ ປ່ອງລະ 10 ພັນ ບົນລ່າງເດີ. ອັນ ອັນນ່າ ເອົາ ຫຼັກ ຫຼັກເທີ. ຫຼັກ 7 ເດີ 7 ເດີ. ສົ່ງໄປເມຍລາວ ຮັກເດີ ຮັກເດີ. ໃຜຮັກເດີຢູ່ຕິ ບໍ່ແຮງອີກວ່າເນາະ. ສະບາຍດີ. ເພິ່ນຊິບໍ່ອອກມາລະຊະດອກ. ແຕ່ວ່າຍັງບໍ່ທັນໄດ້ຂຶ້ນງ່າຍດອກ. ກະວ່າຊິບອກວ່າກັນ. ເຮົາກໍທີແລກກໍຊິບໍ່ມາແຫຼະ ມື້ນີ້ສອງຈິດສອງໃຈຢູ່. ເຂົ້າຍັງບໍ່ທັນເຊົາຢູ່. ມາຊະຫວາ. ເພິ່ນຊວນໝໍໄລພາລຸຍ ມີແຕ່ມາປະກັນ. ຈັ່ງວ່ານີ້ ມີບໍ່ ບໍ່ ໄປ ບໍ່ຖ່າຍກໍຢ່າ. ອໍ ຊິໄປ ມີດອກ ໄປຊວນເຂົາບ້ານໜອງໄຊ. ເຂົ້າໃສເກາະ? ບ້ານໜອງໄຊ. ຢູ່ໃສບ້ານໜອງໄຊ? ໃກ້ບ້ານລາວນະ. ໄປຊວນລາວໄປຫາແມ່ຕູ້ ອັນຫຼັງຄ່ອມນັ້ນນະ. ແມ່ຕູ້ເຖົ້າໆ ຫາບໍ່? ໂອ້. ຢ່າເລີຍ. ຮະ? ຂອງເກົ່າ ແທ້ວ່າຂາຍແລ້ວ. ເຊື່ອຍາວເດີ ເຊື່ອແລ້ວ. ໄປວ່າຂາຍ ບໍ່ໄດ້ຂາຍ. ໃສ່ກໍບາງທີທ່ວງ ເນາະ. ງາມບໍ່? ເອີຍ ວ່າຊິຂາຍຊື້ໂທລະສັບ. ເປັນໄດສັດຕອນນີ້ ເພບໍ່? ເພ ໂຕໜ່ວຍຖ່າຍຄລິບຫັ້ນ ຈັກໜ່ວຍ? ຍັງໜ່ວຍດຽວ. ໂອ້ ສາທຸ ໃຫ້ລູກຫຼານຖືກເລກເດີ ເບິ່ງໃສ່ກ່ອນ ເລກໝາ ໃຫ້ຄືເຫດນະ ຊື້ໝາຄືກັນໄດ໋. ເຊັດຫົວ. ໂອ້ ໂອ້ ນ້ຳ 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 ມານັ່ງໃກ້ກັບໝອກ ເຮີ້ຍ ເຂົາບໍ່ຕອບຊ້ຳ. ຊິຮອດໂມງເລີຍ ໄປກ່ອນ. ໄປໃສ? ອັງຊິສຳພາດນີ້ ເນາະ. ແລ້ວວ່າມີຫຍັງໃຫ້ບໍ່? ຮະ? ມັນກໍບໍ່ມີແລ້ວແນວໃຫ້ ກໍຖາມຊື່ເນາະ. ໂທລະສັບກໍເຫຼືອໜ້ອຍດຽວຕິ ຖ່າຍຄລິບໄດ້. ໃຊ້ຈັກປີແລ້ວນະ? 2 ປີ 2 ປີແລ້ວບໍ່ຂອງເຈົ້າ? ແມ່ນ 2 ປີແລ້ວ. ໂອ້ ຕັດບໍ່ໄດ້ ເຮົາ 2 ປີແລ້ວກໍໜ້າແຕກບໍ່ໄດ້. ຂອງເຮົາຊື້ຕຳລັງ ຂອງເຮົາຍັງອັນນັ້ນແຫຼະ. ຍັງໃໝ່ກວ່າບໍ່? ບໍ່ແຫຼະ ເກົ່າກວ່າ. ເອົາໜ່ວຍນັ້ນນະ ໜ່ວຍນັ້ນຊື້ຕຳລັງແລ້ວຫວາ ຈັກຊື້ກ່ອນ. ກໍໂອເຄຢູ່ ໃຊ້ນະ. ສົມມຸດວ່າຊື້ ຈະໄດ້ລຸ້ນໃດ? ສົມມຸດວ່າຊື້ນີ້ ກໍລຸ້ນເກົ່ານີ້ແຫຼະ. ລຸ້ນເກົ່ານີ້ບໍ່? ຢ້ານວ່າຢາກໄດ້ລຸ້ນໃໝ່ ຄືໝູ່ແບບ 25 26 ແບບຊີ້ນະ. ກໍພຸ້ນແຫຼະ ຈິດໃຈກະ ໃຈກໍຢູ່ພຸ້ນບໍ່? ຄືຂອງບ່າວຄຳໄຊເນາະ 25 ເນາະ. ໂດຍ ຂອງບ່າວລີກໍໄດ້ ຄືຂອງເຂົາບ່າວລີເນາະ ຖືວ່າລຸ້ນເກົ່າກໍ 17 ບໍ່? 17 ບໍ່? 17 ບໍ່ຮອດ 20 ກໍໄດ້ຕິ ເອົາ 17 ກໍໄດ້. ມັນໄອໂຟນແລ້ວວ່ານະ. ໄດ້ ບໍ່ໄດ້ໄອໂຟນເລີຍ. ຍອມແລ້ວຕົວນີ້ເນາະ ແພງກວ່າໂຕນີ້ຊ້ຳ ແພງກວ່າ 25 26. ອໍ ນີ້ກໍໄດ້ຄືກັນ ພໍໄດ້ມາຖ່າຍ. ນັ້ນແຫຼະວ່າລາຄາມັນນັ້ນນະ ຊື້ ຢ່າງບໍ່ຍາວ ມີຖ່າຍທຳສອງຊ່ອງນຳນະພີ່ນ້ອງ ຕ້ອງສະຫຼັບໄປສະຫຼັບມາ. ອີກ ມີຄວາມມີເພຈພ້ອມບໍ່? ຖ່າຍເພຈນຳ. ມີເພຈພ້ອມ. ຖ້າໃຈກໍຢາກໄດ້ອີກສອງເຄື່ອງພຸ້ນແຫຼະ ເອົາມາຄຸມເພຈອີກເຄື່ອງໜຶ່ງ. ໂດຍ ມັນມີເພຈ ໃຫ້ມັນເປັນສາມເຄື່ອງ ຄຸມເພຈນີ້ໜຶ່ງເນາະ ແລ້ວກໍຢູທູບສອງ. ແມ່ນ ເພາະວ່າຖ້າຢູທູບນີ້ເຮົາມີສອງເຄື່ອງເດ້ພີ່ນ້ອງເອີຍ. ຄືຂອງເຮົາກະ ແຕ່ກີ້ເຮົາກໍໃຊ້ອັນລະຫັດເອົາເຂົ້າອັນດຽວກັນ ຢູທູບເດ້ງອອກ ມັນເດ້ງອອກ ຄາແຕ່ມັນບໍ່ເປັນຫຍັງ. ມັນກໍຍາກຫັ້ນແຫຼະ ອັນນີ້ກໍ ສັບໄປສັບມາ ມັນກໍເດ້ງໄປເດ້ງມາກັນນະ ແຕ່ວ່າເຮົາບໍ່ມີເດ້. ໂດຍ ຈຳເປັນເດ້. ນ້ອງນ້ອຍ ໃຫ້ອ້າຍເພິ່ນຢືມກ່ອນແດ່ ອອກໃຫ້ເພິ່ນແດ່ຫາເນາະ. ເອົາລົດໄປຈຳໄດ້ຢູ່. ອັນນີ້ເທົ່າໃດກໍ 20 ປາຍພັນບໍ່? ຄັນວ່າຈຳຕອນນີ້ໄດ້ຢູ່ປະມານ 10 ປາຍ ພໍດີຈຸບ. ໄດ້ຢູ່ ໄດ້ຢູ່ ພໍດີຈຸບໂທລະສັບເຈົ້າຫາ. ເທົ່າໃດຄືລາຄາໂທລະສັບ? ກໍບໍ່ຮູ້ 9 ລ້ານກໍມີ. ໂດຍ 9 ລ້ານ 10 ລ້ານ ກໍປະມານໝື່ນກວ່າເນາະ 17,000 18,000. ມື້ໜຶ່ງບໍ່ມີ S23 ນະ ມີແຕ່ 25 26. ແມ່ນ 24 ຄັນມືໜຶ່ງນະ. ນ້ອງນິວຊື້ເທົ່າໃດວະ? ຄືວ່າຊາວເທົ່າໃດວະ? ນິວ ຊາວເທົ່າໃດວະ? ໄດ້ຢູ່ນີ້ກໍຈັກ 20 ປາຍລ້ານ ມື S25 ໄດ໋ 22 ລ້ານ S25 ໄດ້ຢູ່. ໂດຍ ຫັກ ເອົາ ຫັກເອົາວ່າ ຄືວ່າແລ້ວເນາະ ຄຸມເຟສມັນກໍຕ້ອງການ ເຮົາກໍຕ້ອງການໂທລະສັບດີໆ ແລ້ວມາຖ່າຍຄລິບມັນຈັ່ງແຈ້ງ. ໂດຍ ຖ່າຍຮູບລົງ ພີ່ນ້ອງ. ເອົາ ຈັກໜ່ອຍນີ້ ຄັນອອກ 79 ນີ້ ເຈົ້າໄປເລືອກເອົາເລີຍ. ຮະ? 79 ໄປເລືອກເອົາໂລດ ຈະຢາກໄດ້ 25 ຄື 26. ຈະຊື້ເທົ່າໃດ? ຮະ? ກໍບໍ່ໄດ້ຊື້ຫຼາຍ ໃບໜຶ່ງ. ໂອ້ 79 ກໍໄດ້ 4,000 ໜຶ່ງ ໃບໜຶ່ງກໍ ຮະ? ກໍໄດ້ 4,000 ບາດ. ເອົ້າ ມັນຖືກຫົກໂຕ. ເອົ້າ ຫົກໂຕ ມັນກໍຕ້ອງຫຼາຍກວ່າ 49 ແລ້ວ ເອົ້າ. 79 79. ເອີ 79. ອໍ ຄັບ ຖືກຫົກໂຕ. ບໍ່ເອົາແລ້ວໂທລະສັບ. ເອົາຫຍັງຊະ? ຕື່ມໃຫ້ອ້າຍແດ່ຈັກສອງສາມແສນນີ້ແຫຼະ. ເອີ ເອົາຫຍັງແຫຼະ? ເອົາລົດ. ເອົາລົດ. ບໍ່ເອົາແລ້ວໂທລະສັບ. ບໍ່ເອົາແລ້ວ. ໂອ້ ກໍໄດ້ລົດກັນເນາະ ນ້ອຍເນາະ. ແຕ່ວ່າບໍ່ແມ່ນເຮົາຊື້ ບ່າວໄລຊື້. ຕື່ມ ບໍ່ຫຼາຍດອກ ຕື່ມໃຫ້ແດ່ຈັກສາມສີ່ແສນນີ້ແຫຼະ. ສາມສີ່ແສນໜຶ່ງເນາະ. ໂອ້ຍ ເກີດມາຍັງບໍ່ເຄີຍຈັບມັນເງິນແສນເຮົາກໍໄດ້. ເອົາ ສູ້ໆເນາະ. ພີ່ນ້ອງເອີຍ ໃນຊີວິດຕ້ອງເດີນໜ້າຕໍ່ໄປເນາະ. ໂດຍ. ຄັນແມ່ນວ່າມີບຸນຄືນ້ອງນ້ອຍນີ້ເນາະ ໂອ້ຍ ຄືຊິດີພີ່ນ້ອງເອີຍ. ໂດຍ. ຢາກມີບຸນຄືລາວຢູ່ເຮົານີ້. ອັນເຂົ້ານ້ຳກໍມີຄົນຫາໃຫ້ກິນ ເບິດສ່ຳນີ້ຊີວິດນ້ອງນ້ອຍ ສະໜຸກສະບາຍພີ່ນ້ອງເນາະ. ມີຄົນຫາໃຫ້ກິນບໍ່ເຂົ້ານ້ຳ? ໂອ້ຍ ແມ່ນບໍ່ລະນ້ອຍ? ຢາກໄດ້ຫຍັງກໍໄດ້ລາວວ່າ. ຫາກິນເອງຂ້ອຍວ່າ. ເຈົ້າຕ້ອງຖາມລາວວ່າ ເຈົ້າໄປເຮັດບຸນຢູ່ວັດໃດນ້ອງ? ເຈົ້າໄປໂລດອ້າຍເອີຍ. ພໍຖວາຍນ້ຳກໍຖວາຍ ພໍຖວາຍທຽນກໍຖວາຍແຫຼະ. ຖວາຍຢູ່ຂ້ອຍກໍ. ບໍ່ແລ້ວ ເຈົ້າຖວາຍກໍບໍ່ແມ່ນວັດນ້ອງນ້ອຍ. ເອີຍ ເລັບຍັງຍາວແທ້. ເບິ່ງຈາກເລັບຄົນບໍ່ໄດ້ດຳໄຮ່ດຳນາໂລດ. ມັນແບບມີຕົວວ່າເຮົາຄາດຳນາເນາະ. ເອີຍ ງ່າຍຂະໜາດອ້າຍບໍ່ໄດ້ດຳນາແດດ. ເອີ ມາຢືມ. ເວລາຖາມເທື່ອໃດ ມັນທັນໄດ້ແລ້ວນີ້. ເວລາຖາມເທື່ອໃດມີແຕ່ວ່າເຮົາຄາດຳນາອ້າຍ. ເລັບມືຂາດຢູ່ພຸ້ນຢູ່ເດ. ເອີ ວັດເບິ່ງເລັບມືພຸ້ນດອ. ໄປຂັດເດ້ຕິໜ້ອຍ. ຄືຊິອອກມາເຮັດ. ພີ່ນ້ອງວ່າ ເຮັດຫຍັງມາ ໄປຈອກຫຍັງມາ ວ່າເລັບຄືດຳແຫຼ້ໆແທ້ ວ່າອີກແລ້ວ. ດຳນາ. ຈຸດນີ້ກໍຄິດຍາກ. ອ້າຍໄປດຳເມື່ອວານນີ້ຍັງດຳໂລດນີ້ນະ. ນະ ດຳຢູ່ໃສນະ? ເຮົາດຳນານ້ອງຟ້າວານ. ໂອ້. ເອົາຫຍັງ ເອົາຫຍັງ? ບໍ່ເປັນໃດ. ໄປຫາໄມ້ຊ່ວຍເຮົາໄປ. ເຈົ້າກໍຖ່າຍຄລິບ. ບໍ່ ເຈົ້າຖ່າຍຢູ່ເນາະ. ນັ່ງລົງຊິຖາມນີ້ ເປັນໃດເລື່ອງຫ້ອງນ້ຳ ມີງົບມາບໍ່? ເອີ ມີອັນທາງລາວບ່າວລາວຖາມຄ່າຊ່າງ ຍັງບໍ່ໄດ້ມີງົບດອກ. ໂອ້. ເພິ່ນຢາກຮູ້ວ່າຄ່າຊ່າງມັນເທົ່າໃດ ເພິ່ນວ່ານະ. ບາງທີ ບໍ່ໄດ້ເອົາລົດໃຫຍ່ມາບໍ່? ທີ່ບາງທີຄິດມາຫາໄດ້ ບາງທີແຕ່ວ່າພໍມີຊ່ອຍກໍພໍຊ່ອຍ ກໍຊ່ອຍໄດ້ກໍຊ່ອຍຊີ້ນະ. ແຕ່ເພິ່ນເອົານຳ 6 ລ້ານ 5 ຕອນທຳອິດນະ ແຕ່ວ່າເພິ່ນຫຼຸດໃຫ້ຢູ່ 5 ລ້ານ 5 ພີ່ນ້ອງ. ຊ່າງນີ້ບໍ່? ເອີ 11 ໂມງປາຍ. 12 ຫຼືວ່າ 11 2 ເຄິ່ງມື້ນີ້. ເອີ. ຢູ່. ແຕ່ຂະໜາດສ່ຳນີ້ກໍຍັງເຈັບຫົວຊ້ຳ ບໍ່ໄດ້ເຮັດນຳໝູ່. ຂະໜາດນີ້ເຈັບຫົວຊ້ຳ. ເຈັບບໍ່? ນອນເດິກແທ້. ກິນຢາໄປແລ້ວ. ນອນຈັກໂມງ? ມັນບໍ່ຫຼັບເລີຍ. ເຄີຍນອນເດິກຕິ? ໃສ ຖາມເລື່ອງຫ້ອງນ້ຳຢູ່. ເອີ. ເອີ ອັນນັ້ນບໍ່? ເພິ່ນໃຫ້ຖາມເບິ່ງຊື່ໆ. ແມ່ນ. ແຕ່ວ່າມີອັນເພິ່ນຊ່ອຍເຂົ້າມາກໍຈັກຊິແຈ້ງໃໝ່ອີກຊີ້ນະ. ນຳສະເໜີໄປແລ້ວລາຄາກໍເພິ່ນວ່າ ໂດຍ ແຕ່ວ່າກໍຍັງບໍ່ໄດ້ແບບວ່າຝາກເງິນຝາກຫຍັງຊີ້ນະ. ໂດຍ. ຮັບຮູ້ໄວ້ກ່ອນ. ແຕ່ກໍຍັງບໍ່ 100% ນະ. ໂດຍ. ເອີ ເຮັດກໍບໍ່ຕ້ອງເຮັດ ຕ້ອງເຮັດໃຫຍ່ດອກ. ຄັນວ່າມີມາກໍເຮັດຈົນນ້ອຍໆ ພໍໃຫ້ມັນອັນ ໂອ້ ຫ້ອງນ້ຳເຮົາຢູ່ຮ້ານນະກໍຍັງຊິເຈາະໜຶ່ງ 3 ໂຢບ ຈັກແມັດ 3 ໂຢບ ເຮົາໂຢບເບິ່ງມື້ເຊົ້ານີ້ປະມານສ່ຳນີ້ແຫຼະ ຫ້ອງນ້ຳເຮົາ. 2 ແມັດ 2 ແມັດຄູນແມັດ 50. ເພາະວ່ານ້ອງນ້ອຍເພິ່ນບໍ່ໄດ້ເຂົ້າຫ້ອງນ້ຳ. ສັງເກດເບິ່ງຢູ່ໃນອັນນາລາວຍັງບໍ່ໄດ້ໃຊ້ ລາວເຂົ້າປ່າພຸ້ນ. ມີຫ້ອງນ້ຳລາວຍັງບໍ່ໄດ້ໃຊ້. ລື່ນຫ້ອງນ້ຳ. ເອີ ອັນນີ້ກໍຊິຄືກັນ ເພາະມັນໃກ້ປ່າຢູ່. ມັກໃບຕອງເດ້. ໃບຕອງລາວແທ້. ນ້ອຍໆ ເຮັດໃດ ຖູໃສ່ໂລດຕິ ບໍ່ໄດ້ເດັດໃດ ຖູໃສ່ເລີຍບໍ່? ບໍ່ຫານຜຶກໃສ່ໄດ້ບໍ່? ເອີ ບໍ່ຫານດາດພົດເວີຍ. ໂອ້ຍ. ເອົາ ໃຜບໍ່ເຄີຍເຮັດ? ບໍ່ໄດ້ ບໍ່ເຄີຍເດ້ໃບຕອງ. ເອົາໃບຕອງນະສະອາດສຸດ. ໂອ້ ໄມ້ຕິ ໄມ້ໄດ້ແຮງສົກປົກ. ໂອ້ ເນາະ. ຈັກເວົ້າຫຍັງປະໄປພີ່ນ້ອງເອີຍເນາະ. ຄລິບນີ້ກະບໍ່ມີສາລະຫຍັງພີ່ນ້ອງເອີຍເນາະ. ອ້າວ ກະຊ້ອນຫຼາຍໆໄວແລ້ວ. ພະເຈົ້າທີ່ສູ້ເດ້ຊັ້ນ. ບໍ່ ມັນຄົນລະແນວ. ເອົາແນວນີ້ໄດ້ເຖິກ ນີ້ໆໆ. ຢ່າ ເຮົາຢ້ານຊ່ອງເຮົາແບນ ຊ່ອງເຮົາແດງ. ນີ້ປຽບທຽບໃສ່ນີ້. ນີ້ ໝົດແລ້ວເນາະ. ນີ້ຈະມ້ວນ ຈະເຫາະ ນີ້ອີກໃບໜຶ່ງທີ່ ເອີ ມັນເບິດແລ້ວ ເຄືອມັນດຶງເອົານີ້ກະ ເຮັດໄດ້ໄປ ເຈົ້າມາຊິຊ່ຳໄດ້ເດນີ້. ໂອ້ ໝົດແລ້ວ. ເອີ ໝົດ. ໃສວ່າໄກ່ນະ ບ່າວຍາວກໍມາແລ້ວນີ້. ບໍ່ໄດ້ ໄປກັບອ້າຍນີ້. ບໍ່ໄດ້ ໄປກັບບໍ່ໄດ້. ບໍ່ໄດ້. ເອົາ ລາວຈະເຮັດບໍ່? ໄປຊະພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໂດຍ ໄດ້ແລ້ວ ບໍ່ມີສາຫຼ່າຍພີ່ນ້ອງເອີຍ. ສາຫຼ່າຍສາລະກໍບໍ່ມີ. ຢ່າທວງມັນຊິເນົ່າ. ເອົາປະສົມພັນ. ຢ່າຊີ້. ເອີ ຢ່າຊີ້. ເອົາ ບ່າວຍາວ. ຢ່າຊີ້ ມັນຊິເນົ່າ. ເອີ ເອົາປະສົມພັນໃຫ້ມັນແລ້ວ. ເອີ ປະສົມພັນແຫຼະ. ເອີ. ຢ່າຊີ້. ໃສ່ໜໍ່ໄມ້ນີ້ພໍດີ. ເອີ ຄັກບໍ່? ໄປພີ່ນ້ອງເນາະ ດຽວຈັ່ງວ່າກັນໃໝ່. ໄປແລ້ວສຳລັບຄລິບນີ້ ສະບາຍດີ.